ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ FC ສາວລາວເຮົາ ແລ້ວກະ FC ພີ່ນ້ອງຝັ່ງໄທເນາະ. ມື້ນີ້ສາວລາພາພີ່ນ້ອງອອກໄຮ່ອອກສວນພີ່ນ້ອງ. ມື້ນີ້ສາວລາຊິມາສັກອັນນັ້ນ ຊິມາປູກສາລີເນາະ ຫຼືວ່າຊິມາປູກເຂົ້າໂພດເນາະພີ່ນ້ອງ. ກ່ອນອື່ນໝົດສາວລາກະຊິພາພີ່ນ້ອງໄປເບິ່ງສວນຂອງພວກແມ່ ທີ່ວ່າພວກເພິ່ນປູກມັນແລ້ວເນາະພີ່ນ້ອງ. ເພາະວ່າຕອນພວກເພິ່ນປູກມັນ ສາວລາບໍ່ໄດ້ມາປູກນຳເນາະພີ່ນ້ອງເນາະ. ມີແຕ່ວ່າສາວລາຊິພາພີ່ນ້ອງໄປເບິ່ງສວນມັນຕົ້ນຂອງພວກແມ່ ຫຼັງຈາກທີ່ເພິ່ນປູກແລ້ວປະມານຢູ່ອາທິດໜຶ່ງເນາະພີ່ນ້ອງ. ມື້ນີ້ສາວລາກັບແມ່ກະມາປູກສາລີເນາະພີ່ນ້ອງ ຢູ່ທີ່ສວນບ່ອນທີ່ວ່າເຮົາປູກມັນນີ້ແຫຼະ. ເຮົາຊິປູກຕາມຮ່ອງມັນເອງເນາະທຸກຄົນ. ດຽວຊິພາພີ່ນ້ອງໄປເລາະຊົມບັນຍາກາດຍາມເຊົ້າໆ ຢູ່ແຖວໄຮ່ແຖວສວນເນາະພີ່ນ້ອງ. ນີ້ພີ່ນ້ອງ ພວກແມ່ເພິ່ນກໍຊິປູກເປັນແບບນີ້ເນາະ. ນີ້ຈ້າ ປູກເປັນແຖວເລີຍແບບນີ້ຈ້າ. ແຕ່ວ່າຍັງບໍ່ທັນເຫັນມັນປົ່ງເນາະ. ໂອ້ ກຳລັງຊິປົ່ງນີ້ເດ້ ນີ້ເນາະ ກຳລັງປົ່ງຈ້າພີ່ນ້ອງ. ຍັງບໍ່ທັນເຫັນມັນປົ່ງຫຼາຍເນາະ ເພາະວ່າກຳລັງຜ່ານໄປອາທິດໜຶ່ງ ແລ້ວກະຝົນກຳລັງຕົກມື້ຄືນນີ້ເນາະພີ່ນ້ອງ. ດຽວສາວລາຊິພາທຸກຄົນໄປເລາະເບິ່ງສວນມັນຕົ້ນຂອງພວກແມ່ ແລ້ວກະຊິພາພີ່ນ້ອງໄປຊົມບັນຍາກາດໃນການປູກເຂົ້າໂພດຂອງສາວລາກັບແມ່ເນາະພີ່ນ້ອງ. ນີ້ຈະເປັນສວນຂອງພວກແມ່ເດີຈ້າ. ນີ້ເຮົາ ແບບວ່າອັນນີ້ຈະເປັນທີ່ພວກເພິ່ນຄູນເອົາໄວ້ຫັ້ນເດ້ ເພິ່ນຄູນດິນໄວ້ ແລ້ວກະມາປູກແບບນີ້ເນາະ ປູກເປັນແຖວແບບນີ້ເລີຍພີ່ນ້ອງ. ນີ້ຈະເປັນສວນມັນຕົ້ນຂອງພວກເພິ່ນເນາະພີ່ນ້ອງ. ອັນນີ້ຈະເປັນການເລີ່ມຕົ້ນໃນການປູກມັນຕົ້ນເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ການເຮັດມັນຕົ້ນກໍບໍ່ແມ່ນເລື່ອງງ່າຍໆພີ່ນ້ອງ ກວ່າຊິອັນນີ້ ປາດ ຫຍ້າກໍຫຼາຍໂພດ. ນີ້ແຫຼະສວນມັນຕົ້ນຂອງພວກແມ່ພີ່ນ້ອງ. ດຽວເບື້ອງນັ້ນເຮົາຊິໄປປູກເຂົ້າໂພດເນາະ ເບື້ອງພຸ້ນ ເບື້ອງໂຕເຮົາຍັງບໍ່ທັນປູກ. ບັນຍາກາດຍາມເຊົ້າໆກໍຊິປະມານນີ້. ຕອນນີ້ເປັນເວລາ 6 ໂມງເນາະພີ່ນ້ອງ. ຄັນມັນປົ່ງໃບແລ້ວມັນຄືຊິງາມເນາະພີ່ນ້ອງເນາະ. ປ້າ ໃຫ້ພີ່ນ້ອງເບິ່ງພູກ່ອນເດ້ ຄັກຂະໜາດເລີຍ. ເຫັນເລກບໍ່ພີ່ນ້ອງ? ຊິເປັນເລກຊ້າງເດ້ຫັ້ນເດີ ມັນແນມມາຫາສາວລາວ່າຊັ້ນ. ເບິ່ງຄັນບໍ່ເຊື່ອຫັ້ນເດ້ ເປັນເລກຊ້າງເດີ. ປາດ ວິວໂຄດງາມເລີຍພີ່ນ້ອງ. ບາງອັນກະປົ່ງ ບາງອັນກະຍັງບໍ່ທັນປົ່ງເທື່ອເນາະ. ນີ້ບາງອັນກະກຳລັງແບບນີ້ ກຳລັງປົ່ງຈ້າ. ປ້າ ພີ່ນ້ອງ ມາສວນເທື່ອໃດກະສະອອນແຕ່ໝາກເດື່ອນີ້ແຫຼະ. ຈະເບິ່ງເປັນໝາກຄວາມຫຼາຍເລີຍ ສາວລາຊິເກັບເມືອບ້ານພຸ້ນ. ໂອ້ໂຫ ເຍອະມາກເລີຍຄ່ະ ບອກເລີຍວ່າຫຼາຍແຮງໝາກເດື່ອ. ຈະເບິ່ງເອີຍ ປາດ ພີ່ນ້ອງ ສະອອນແທ້ສະອອນວ່າ. ມາເດີ ຜູ້ໃດຢາກໄດ້ໝາກເດື່ອເນາະພີ່ນ້ອງ ມາເອົາຢູ່ພີ້ນະ. ປາດ ກຳລັງເປັນຕາກິນເນາະ. ໂອ້ ຄັກອີ່ຫຼີ. ດຽວຂາກັບສາວລາຊິເກັບກ່ອນ ຈະເບິ່ງ. ປາ ສະອອນຄັກສະອອນແນ່ໝາກເດື່ອ. ໂອ້ໂຫ ບໍ່ໃຫ້ເວົ້າ. ນີ້ ນີ້ ດຽວຕອນເມືອສາວລາຊິເກັບໝາກເດື່ອເດີພີ່ນ້ອງ. ໃຫ້ພີ່ນ້ອງເບິ່ງຜົນລະປູກຂອງສາວລາກ່ອນ. ອັນນີ້ເປັນຜົນງານຂອງສາວລາປູກໃນມື້ນັ້ນ. ນີ້ ເປັນໃດ? ນີ້ ກຳລັງປົ່ງ. ນີ້ ດຽວຊິໃຫ້ເບິ່ງ. ນີ້ ອັນນີ້ນີ້ຈະເປັນ ໂອ້ ອີ່ຫຍັງກໍອັນນີ້ນີ້ ສາວລາລືມແລ້ວ ສາວລາປູກຫຍັງໄວ້ຢູ່ນີ້ເນາະ. ໝາກແຕງລາຍ ປະມານໝາກແຕງ ໝາກແຕງໄທເນາະ. ເອີ ແມ່ນແຫຼະ. ນີ້ເປັນໄງ ຜົນງານຂອງຍິງຊານເອງ. ນີ້ຂອງໜູ. ນີ້ຈະເປັນສາລີທີ່ສາວລາມາແບບປູກໃນມື້ວັນເກີດຂອງສາວລາ. ນີ້ ມື້ວັນເກີດຂອງສາວລາ ສາວລາມາປູກໄວ້ນີ້ ມັນກະເກີດແລ້ວເນາະ ມັນປົ່ງແລ້ວ ຫຼາຍເຕີບຢູ່. ນີ້ສາວລາປູກໝາກອັນນັ້ນພີ່ນ້ອງ ນີ້ໝາກອຶ ນີ້ໝາກຟັກທອງ ຫຼືວ່າໝາກອຶຈ້າ. ນີ້ ໝາກສາລີ ຫຼືວ່າເຂົ້າໂພດນີ້ແຫຼະພີ່ນ້ອງ. ເດ້ ເຂົາກໍຊິມາເຮັດແບບນີ້ ກ່ອນອື່ນໝົດກະແບບຍິງແມ່ສັນເຮັດຫັ້ນແຫຼະ ນັ້ນໄງ. ເອີ ເຮົາຊິມາສັກເນາະ ສັກໃຫ້ມັນເປັນຮູແບບນີ້ ແລະເຮົາກໍເອົາເມັດສາລີລົງໄປ ຊິກ ຈິກ ຈິກ ນີ້ ແບບນີ້ຈ້ະ ແລ້ວກໍແບບນີ້ນະ. ພຸ້ນແມ່ກໍໄປຮອດພຸ້ນແຫຼະ. ມາພີ່ນ້ອງ ບັດນີ້ສາລາຊິພາພີ່ນ້ອງມາປູກສາລີ ຫຼືວ່າມາປູກເຂົ້າໂພດເຮົາຢູ່ສວນມັນຕົ້ນເຮົາເນາະພີ່ນ້ອງ. ມື້ນີ້ກໍມາສອງຄົນກັບຍິງແມ່ຂອງດິຈັນເອງ. ອັນນີ້ເຮົາກໍຊິມາປູກໄວ້ກ່ອນເນາະ ເພາະວ່າມື້ໜ້າເຮົາຊິມາສັກເຂົ້າ. ບັນຍາກາດຍາມເຊົ້າກໍຊິປະມານນີ້ເລີຍຈ້ະພີ່ນ້ອງເນາະ. ຕອນນີ້ກໍເປັນເວລາປະມານຢູ່ 6 ໂມງປາຍ ຫຼືວ່າ 7 ໂມງຫຍັງເນາະ ສາລາຂີ່ລົດມາຮອດສວນເນາະ. ເພາະວ່າຕອນເຊົ້າສາລາກໍໄປຫາເຫັດເນາະພີ່ນ້ອງ, ຕື່ນເຊົ້າປະມານຢູ່ແຕ່ 4 ໂມງ ສາລາກໍເລາະໄປຫາເຫັດລະໂງກ ແຕ່ວ່າມັນບໍ່ມີ ໄດ້ຢູ່ປະມານຢູ່ສາມສີ່ດອກນີ້ແຫຼະ ກໍເລີຍມາເຮືອນເນາະ. ມາເຮືອນກໍເລີຍວ່າພາແມ່ມາສວນເນາະ, ແມ່ວ່າໄປປູກສາລີ ຫຼືວ່າໄປປູກເຂົ້າໂພດຢູ່ສວນ ເພິ່ນວ່າ. ແລ້ວຫຼັງຈາກນັ້ນເຮົາຈັ່ງຊິມາສັກເຂົ້າ ເພິ່ນວ່າ. ໂອເຄ ນ້ອງລະກໍເລີຍວ່າພາເພິ່ນມາເນາະ. ພໍດີເຮົາກໍມາກັບແມ່. ອັນນີ້ເຂົາເອີ້ນກັນວິທີສັກເນາະພີ່ນ້ອງ. ນີ້ເຮົາຈະເອົາໄມ້ແບບນີ້ ໄມ້ແຫຼມໆແບບນີ້ ເຮົາມາສັກໃຫ້ມັນເປັນຮູໆນັ້ນນະ. ແບບນີ້ ແບບອີ່ແມ່ເຮັດນີ້ແຫຼະ. ເຮົາກໍສັກຫ່າງໆແດ່. ສາລາກໍເປັນຄົນປູກເນາະພີ່ນ້ອງ, ເປັນຄົນຢອດວ່າຊັ້ນຊະ. ອີ່ແມ່ເປັນຄົນສັກ ສາລາເປັນຄົນຢອດເນາະ. ເອົາໃນສາລີ ຫຼືວ່າເອົາໃນເຂົ້າໂພດຫັ້ນແຫຼະ ເຮົາກໍຊິມາຢອດໃສ່ຮູໂຕອີ່ແມ່ສັກນີ້ແຫຼະພີ່ນ້ອງ. ສາລີຂອງເຮົາກໍເປັນສາລີທີ່ເຮົາປູກໄວ້ປີກາຍເນາະ, ແຕ່ວ່າເຮົາເອົາໂຕມັນແກ່ໆ ພີ່ນ້ອງ, ມັນແກ່ໆຫັ້ນເນາະ, ໂຕເປືອກມັນສີເຫຼືອງຫັ້ນນະ, ເອົາໄປໄວ້ຢູ່ບ່ອນທີ່ເຮົາດັງໄຟໃຫ້ມັນດຳເນາະພີ່ນ້ອງເນາະ. ມັກໄວ້ຢູ່ແຖວນັ້ນ ແລ້ວກະບັດຍາມຮອດຍາມເຮັດໄຮ່ເຮັດສວນ ເຮົາກໍຈັ່ງເອົາມາເນາະ, ເອົາມາປູກ ເອົາມາຫຍັງ ແລ້ວກໍມາເລີ່ມຕົ້ນໃໝ່ພີ່ນ້ອງ. ເຮົາປູກເດືອນ 5 ນີ້ ເດືອນ 6 ເດືອນ 7 ແລ້ວກໍເດືອນ 8 ເຮົາໄດ້ກິນແຫຼະເນາະ. ປະມານເດືອນ 7 ນີ້ ບາງຄົນເຂົາປູກແຕ່ເດືອນ 4 ເດືອນ 3 ກໍເດືອນ 4 ເພິ່ນເຂົາປູກແຕ່ເດືອນ 4 ກໍປະມານເດືອນ 7 ກໍໄດ້ກິນແລ້ວ. ສຳລັບສາລີ ສາລີນີ້ສາລີ 3 ເດືອນເນາະພີ່ນ້ອງເນາະ, ແຕ່ເຮົາປູກນີ້ສາລີ 3 ເດືອນເນາະ. ເພາະວ່າປະມານເດືອນ 7 ເດືອນ 8 ນີ້ສາມາດໄດ້ກິນແລ້ວ. ຢູ່ສວນສາລານີ້ກໍປູກຫຼາຍອັນຫຼາຍແນວເດີພີ່ນ້ອງ. ອັນນີ້ຍັງບໍ່ທັນເບິດເທົ່ານີ້ ສາລາວ່າຊິໄປຊື້ໃນອັນນັ້ນ ໃນອີ່ຫຍັງກໍເຂົາເອີ້ນນ້ຳມັນເຜົາອີ່ຫຍັງຫັ້ນນະ, ສາລາວ່າລະຊິລອງປູກເບິ່ງເນາະວ່າມັນຊິມີຫຼືບໍ່ ຫຍັງປະມານນີ້ຫັ້ນນະ. ແຕ່ວ່າມື້ນີ້ເຮົາກະຊິມານຳກົ້ນອີ່ແມ່ເບິ່ງເວີຍ. ໂອ້ ຄວາມສາມາດຂອງສາລາບໍ່ແມ່ນນ້ອຍໆເດີພີ່ນ້ອງເດີ. ຖ້າໃຜທີ່ໄດ້ຕິດຕາມຄລິບສາລານີ້ ບອກເລີຍວ່າລົງລຸກຄຸກຄາມແຮງເນາະໃນການເຮັດວຽກ. ຄລິບແຕ່ລະຄລິບບໍ່ແມ່ນຊິງ່າຍໆ ພີ່ນ້ອງເອີຍ, ບໍ່ແມ່ນວ່າຊິເຮັດຫຼິ້ນໆ ເຮັດແບບຈິງຈັງເລີຍເນາະ. ເພາະວ່າຄລິບຂອງສາລາແຕ່ລະຄລິບກໍຄືຊີວິດປະຈຳວັນຂອງສາລາເອງເນາະພີ່ນ້ອງ, ບໍ່ໄດ້ມີຄອນເທັນທີ່ວ່າມີການສະດອກສະແດງອີ່ຫຍັງຫັ້ນນະ, ບໍ່ໄດ້ແມ່ນຄອນເທັນເນາະ. ມັນເປັນຊີວິດປະຈຳວັນຂອງສາລາເອງທີ່ວ່າສາລາໄດ້ຖ່າຍຄລິບໃຫ້ FC ເບິ່ງວ່າການໃຊ້ຊີວິດຂອງສາລາແຕ່ລະມື້ແຕ່ລະເດຕ້ອງໃຊ້ຊີວິດແບບໃດ ແລະກະການໃຊ້ຊີວິດຢູ່ເຂດຊົນນະບົດ ຫຼືວ່າເຂດນອກເຮົາເນາະ, ການໃຊ້ຊີວິດເຊິ່ງມັນມີຄວາມແຕກຕ່າງຈາກເຂດໃນເມືອງເຮົາຫຼາຍຢ່າງເລີຍເນາະພີ່ນ້ອງ. ນັບແຕ່ການໃຊ້ຊີວິດ, ການທຳມາຫາກິນ, ການໃຊ້ຊີວິດແບບຕ່າງໆເລີຍເນາະທຸກຄົນ, ມັນຊິມີຄວາມແຕກຕ່າງກັນຢ່າງຫຼາຍເລີຍເນາະ. ຄືສາລາເອງນີ້ກະຊິມີການທັງເຮັດໄຮ່ ແລະກະເຮັດນາ ແລະກະຍາມວ່າງອີ່ຫຍັງເຮົາກໍໄປຫາເງິນ, ໄປຫາເງິນກະບໍ່ໄດ້ໄປບ່ອນອື່ນເນາະ, ແຕ່ເຮົາໄປຢູ່ບ້ານເຮົາເອງ ເພາະວ່າເຮົາສາມາດ ປີໜຶ່ງເຮົາສາມາດເຮັດວຽກໄດ້ຫຼາຍຢ່າງເລີຍເນາະ, ຄົນຄົນໜຶ່ງວ່າຊັ້ນຊະ. ບາງທີກະພັກວຽກມາເຮັດໄຮ່ເຮັດສວນນຳແມ່, ບາງເທື່ອກະວ່າງຈາກສວນໂຕເອງ ເຮົາກະໄປຫາເງິນເນາະພີ່ນ້ອງ, ພໍໄດ້ລ້ຽງຊີບໂຕເອງ. ຖາມວ່າລວຍບໍ່? ຫື ບໍ່ລວຍເດີຈ້າ. ຖາມວ່າມີເງິນເກັບບໍ່? ຫື ບໍ່ມີ, ແຕ່ວ່າກໍພໍໄດ້ໃຊ້ກິນປະຈຳວັນນີ້ແຫຼະ, ແບບວ່າພໍໄດ້ຊື້ກິນຊື້ຢາກຊີ້ຫັ້ນນະ, ບໍ່ພໍໄດ້ເກັບດອກເງິນສ່ຳນັ້ນເນາະພີ່ນ້ອງ. ເພາະວ່າ ແຕ່ວ່າເຮົາກໍມີຄວາມສຸກດີທີ່ເຮົາໄດ້ຢູ່ບ້ານຢູ່ເມືອງໂຕເອງ, ຢູ່ກັບຄອບຄົວເນາະ, ມີຫຍັງກໍໄດ້ກິນກັບຄອບຄົວໂຕເອງ, ຫາເງິນກະພໍໄດ້ໃຊ້ຈ່າຍ, ບໍ່ໄດ້ລ່ຳລວຍອີ່ຫຍັງ, ແຕ່ມັນກໍໃຊ້ຊີວິດແບບລຽບງ່າຍເນາະ, ຫາກິນຕາມທຳມະຊາດ, ການໃຊ້ຊີວິດແບບວ່າຫາກິນຫາຢາກຕາມປູຕາມປາ, ຕາມປູກລະດູການຂອງມັນເນາະ. ບາງທີເຮົາກໍປູກຜັກປູກຫຍ້າ, ປູກນີ້ປູກນັ້ນ, ອີກຈັກໜ້ອຍກໍເຮົາເຮັດໄຮ່ຈັ່ງຊີ້ນີ້, ອີກຈັກໜ້ອຍເຮົາກໍໄດ້ກິນຍອດໝາກບວບ ແລ້ວກະຍອດໝາກອຶອີ່ຫຍັງຕ່າງໆ, ໝາກແຕງໝອກແຕງໂມ, ເຂົ້າພອກເຂົ້າໂພດ, ສາດອກສາລີ, ແລ້ວກະຫຼາຍໆຢ່າງເລີຍເນາະ, ເຮົາຊິໄດ້ກິນໃນໄຮ່ດຽວຂອງເຮົາໃນການເຮັດນີ້ກະໄດ້. ມື້ນີ້ກະພາພີ່ນ້ອງມາ ເບິ່ງການເຮັດວຽກຂອງສາວລາເນາະ. ມື້ນີ້ກໍນຳກົ້ນອີ່ແມ່ຈ້າ ບໍ່ໄດ້ເຮັດວຽກຫຍັງ ມາປູກສາລີຢ່າງດຽວເລີຍ ບໍ່ໄດ້ເຮັດຫຍັງເນາະພີ່ນ້ອງ. ແຕ່ວ່າບັດຕໍ່ໄປກໍຄືຊິມາຊັກເຂົ້າແຫຼະ ຫຼັງຈາກຊັກເຂົ້າແລ້ວ ເຮົາກໍຈັ່ງຊິມາເສຍຫຍ້າ. ບອກເລີຍວ່າເຮັດໄຮ່ເຮັດສວນນີ້ ມັນມີຫຼາຍຂັ້ນຕອນແຮງ ບໍ່ຄືເຮັດນາເນາະ ເຮັດນາມີແຕ່ໄຖໆດຳໆເທົ່ານັ້ນ ແລ້ວກໍກ່ຽວເຂົ້າພີ່ນ້ອງ. ແຕ່ວ່າເຮັດໄຮ່ນີ້ ຫຼັງຈາກເຮົາຊັກແລ້ວ ເຮົາກະຕອນທັນແລກໆ ເຮົາກະຕ້ອງໄດ້ຮື້ໄຮ່ຮື້ສວນກ່ອນເນາະ. ຈາກຮື້ແລ້ວເຮົາຈັ່ງຊິມາຊັກເຂົ້າຊັກນ້ຳ ຊັກເຂົ້າຊັກນ້ຳແລ້ວກໍຈັ່ງມາເສຍຫຍ້ອມເສຍຫຍ້າອີກ ແລ້ວກໍຕໍ່ໄປກໍຮູດເຂົ້າຮູດນ້ຳຫຍັງປະມານນີ້ນະ. ແບບນີ້ແຫຼະຊີວິດປະຈຳວັນຂອງເຮົາເນາະ ແຕ່ລະມື້ແຕ່ລະເດນະພີ່ນ້ອງ. ດຽວມື້ອື່ນເຊົ້າສາວລາກໍພາພີ່ນ້ອງໄປຢ້ຽມຢາມສວນກ້ວຍອີກຄືເກົ່າພີ່ນ້ອງ. ມື້ນີ້ກໍພາພີ່ນ້ອງມາສວນເນາະ ມາປູກສາລີນຳແມ່ ແລ້ວກໍມາເບິ່ງສວນນຳ. ມື້ນີ້ກໍຊິຂໍໂຕສ່ຳນີ້ກ່ອນເດີ ດຽວພົບກັນໃໝ່ໃນຄລິບໜ້າເລີຍ. ສະຫວັດດີ ສະບາຍດີຈ້າ ບາຍບາຍ.